ກາບສະບາຍດີພໍ່ແມ່ພີ່ນ້ອງລຸງປ້ານ້າອາເບິດສູ່ຄູ່ສູ່ຄົນເນາະ, ມາພົບມາພໍ້ມາຈວບຂ້າພະເຈົ້າຄືເກົ່າຄືເດີມເນາະ, ແບ່ງປັນພູມປັນຍາຊາວບ້ານເນາະ. ທັກທາຍສະບາຍດີຜູ້ຮັກ ແລະ ຜູ້ຊັງຢູ່ພາຍໃນ ແລະ ຕ່າງປະເທດເບິດທຸກຄູ່ທຸກຄົນເນາະ. ບ້ານຊຸມເຈົ້າເອີ້ນໃບຫຍັງນີ້ເນາະ? ນີ້ ບ້ານຂ້າພະເຈົ້າເອີ້ນໃບລີ້ນມັງກອນເນາະ. ບາງຄົນອາດຈະຮູ້ວ່າ ມາປູກເຊີໜ້າບ້ານແລ້ວມັນຫາເງິນໄດ້ດີເນາະ, ບາງຄົນກໍວ່າແນວນັ້ນ. ບາງຄົນກໍປູກປະດັບປະດາຫ້ອງການ ມັນສາມາດປັບອາກາດໄດ້ງ່າຍນະ. ສັບພະຄຸນມັນຊຸມເຈົ້າຮູ້ບໍ່ນີ້ ໃບອັນນີ້ນະ? ມີສັບພະຄຸນຫຼາຍຢ່າງເນາະ, ແຕ່ວ່າມື້ນີ້ຂ້າພະເຈົ້າຊິມາເຜີຍແຜ່ ຜູ້ໃດເຈັບເສັ້ນເຈັບເອັນ ປວດຕາມປວດຕົນໂຕນີ້ນະ ແຂ້ງເຂົ່າຫົວຂານີ້ນະເນາະ ເປັນຕົ້ນເຈັບຂໍ້ ເຈັບເອັນ ເຈັບເສັ້ນເນາະ. ນີ້ແຫຼະ ເພິ່ນກັ່ນຕອງມາແຕ່ໃບອັນນີ້ແຫຼະ. ວິທີເຮັດງ່າຍໆ ພີ່ນ້ອງ ບໍ່ຈື່ໃຫ້ຈົດ ບໍ່ຈົດໃຫ້ຈື່ເນາະ. ນີ້ ໃຫ້ທ່ານນຳເອົາໃບອັນນີ້ມາ 10 ໃບເນາະ ເລີ່ມຕົ້ນ 10 ໃບເນາະ. ຖ້າຜູ້ໃດເຮັດໄດ້ ເພີ່ມປະລິມານຂຶ້ນເດີ ໃຫ້ເພີ່ມປະລິມານຂຶ້ນເນາະ. ເອົາມາ 10 ໃບເນາະ ແລ້ວໃຫ້ມາສັບໆໆໆ ແລ້ວບົດ ບົດ ບົດເນາະ. ຖ້າຜູ້ໃດບໍ່ມີໂຮງປັ່ນຫັ້ນນະ ໃຫ້ຕຳ ຕຳໃຫ້ມັນໝຸ່ນເນາະ ແລ້ວເອົາເຫຼົ້າຂາວໃສ່ເດີ ເຫຼົ້າຂາວເນາະ ປະມານນີ້ເດີ ເຫຼົ້າຂາວເດີ 10 ໃບຕໍ່ 10 ໃບເນາະ. ຫຼັງຈາກນັ້ນເຮົາຄົນໃຫ້ມັນເຂົ້າກັນແລ້ວ ເຮົາປັ່ນເອົາແຕ່ນ້ຳມັນເນາະ ຫຼືວ່າກອງເອົາແຕ່ນ້ຳມັນເດີພີ່ນ້ອງເດີ. ກອງເອົາແຕ່ນ້ຳແລ້ວມາຄ້າງໄຟ ໃຫ້ເຮັດໄຟອຸ່ນໆເດີ ບໍ່ຕ້ອງເຮັດໄຟແຮງເດ້ ເຮັດໄຟອຸ່ນໆເນາະ. ເຮົາຊິຕົ້ມໃສ່ໝໍ້ໄຟຟ້າກໍໄດ້ເນາະ ຫຼືວ່າຕົ້ມໃສ່ໝໍ້ທຳມະດາກໍໄດ້ເດີພີ່ນ້ອງເດີ. ໄຟທຳມະຊາດກໍໄດ້ເນາະ ອຸ່ນໆ ຄ່ອຍຄົນໆໆໆໄປ ປະມານ 30 ຫາ 40 ນາທີແລ້ວ ໃຫ້ປົງເນາະ ປົງແລ້ວເຮົາປະໄວ້ໃຫ້ເຢັນເນາະ. ໃຫ້ມັນເຢັນແລ້ວເຮົາຮ່າຍໃສ່ກ່ອງໄວ້ເນາະ ຖ້າເຮັດຫຼາຍຫັ້ນນະ ໃຫ້ຮ່າຍໃສ່ກ່ອງ ຫຼືວ່າເຮັດນ້ອຍກໍທາເລີຍ. ທາແລ້ວເຮົາກໍໄປນວດ ນວດ ນວດ ນວດເນາະ ເພິ່ນເອີ້ນຍານວດເດີພີ່ນ້ອງເດີ. ຖ້າຜູ້ໃດບໍ່ມີເຫຼົ້າຂາວເນາະ ໃຫ້ເອົາກາລີມອງ ກາລີບຸນ ກາລີງ ອັນໃດກໍແຕ່ ແບບໃຫ້ມັນເຢັນຊາໄປຫັ້ນນະເນາະ ເວລາເຮົານວດໃຫ້ມັນເຢັນເນາະ. ນີ້ແຫຼະ ອັນເພິ່ນຂາຍຍານວດຢູ່ຕາມຕະຫຼາດຕະລີຫັ້ນເນາະ ເຂົາກໍກັ່ນຕອງມາຈາກໃບອັນນີ້ແດ່ ໃບນັ້ນແດ່ ມາປະສົມປະສານກັນຫັ້ນນະເດີ. ອັນນີ້ຂ້າພະເຈົ້າມາບອກເດີ ຖ້າຜູ້ໃດຢູ່ຫ່າງໄກສອກຫຼີກບໍ່ ໄກໂຮງນ້ຳໂຮງໝໍ ໄກບ່ອນເຂົາຂາຍຢາຫັ້ນນະເນາະ ກໍເຮັດໃຊ້ເບິ່ງເດີ ພູມປັນຍາຊາວບ້ານເນາະ. ບໍ່ອີ່ຫຼີອີ່ຫຼໍ ບໍ່ມີຄົນມາບອກຊຸມເຈົ້າເດີເນາະ. ອັນນີ້ຂໍຝາກເຖິງຄົນທີ່ຄອມເມັນໃນທາງທີ່ລົບແດ່ເນາະ ແລ້ວກໍຂໍຂອບໃຈໃນຄົນຄອມເມັນທາງທີ່ບວກເນາະ. ອັນນີ້ຂ້າພະເຈົ້າຢາກແບ່ງປັນໃຫ້ເນາະ ຖ້າຜູ້ໃດຢາກສຶກສາຕຳລາຢາພື້ນເມືອງນີ້ນະເນາະ ທີ່ຂ້າພະເຈົ້າກໍໄດ້ໄປຮຽນຮູ້ມາ ໄປສຶກສາມາເນາະ. ດຽວນີ້ຂ້າພະເຈົ້າມີປຶ້ມເນາະ ມີປຶ້ມນີ້ເດີ ປຶ້ມເນາະ ມີຫຼາຍກວ່າ 50 ຊະນິດເນາະ ທີ່ມາລົງໃນປຶ້ມໃຫ້ນີ້. ຂ້າພະເຈົ້າຈະບໍ່ໄດ້ເນັ້ນທິດສະດີຫຼາຍເນາະ ຂ້າພະເຈົ້າເອົາຕອນປະສົມເລີຍເນາະ. ແລ້ວຜູ້ໃດຢາກຮູ້ວ່າ ໃບນີ້ມັນມີສັບພະຄຸນຫຍັງ ກໍສາມາດໄປສຶກສາເນາະ ເຂົາເອົາລົງຢູທູບໄວ້ ສຶກສາເບິ່ງວ່າ ໃບນີ້ມັນເຮັດໜ້າທີ່ຫຍັງນີ້ຫຍັງເນາະ. ອັນນັ້ນມັນຫຼາຍໂພດ ຂ້າພະເຈົ້າເລີຍຄັດຈ້ອນເອົາບ່ອນທີ່ປະສົມ ແລະ ວິທີກິນຫັ້ນມາເລີຍເນາະ ຢູ່ໃນປຶ້ມຫົວນີ້ເນາະ. ຖ້າຜູ້ໃດຢາກໄດ້ກໍທັກມາຕາມເບີທີ່ຂຶ້ນໜ້າຈໍຫັ້ນແຫຼະເນາະ. ຖ້າວ່າມີຄົນສົນໃຈຫຼາຍເນາະ ຂ້າພະເຈົ້າກໍຊິເຮັດອອກມາໃຫ້ເນາະ. ຂໍຂອບອົກຂອບໃຈເດີພີ່ນ້ອງເດີ. ບາງທີທ່ານສຶກສາໄປແລ້ວອາດຈະເປັນໝໍຢົກໝໍຢາ ປະກອບອາຊີບໄດ້ເດີພີ່ນ້ອງເດີ. ເອົາ ຂອບອົກຂອບໃຈພີ່ນ້ອງ. ຝາກເຖິງຄົນຕາລາມາແດ່ເນາະ ທ່ານບໍ່ມີວຽກຫຼາຍບໍ່? ທ່ານມີວຽກຫຼາຍກໍສາມາດສະແຫວງຫາໄດ້ເນາະ. ຕົ້ນໄມ້ ບາງທີຕົ້ນໄມ້ຢູ່ຕາມແອບແອແຈຮົ້ວບ້ານຂອງທ່ານນີ້ ມັນອາດຈະເປັນມໍລະດົກຂອງທ່ານກໍໄດ້ເດ້ເນາະ. ເປັນຕົ້ນ ຫຍ້າອອກຕາມເຮືອນເຈົ້ານີ້ສາມາດໃຊ້ໄດ້ເດ້ເນາະ. ບາງທີເຮົາບໍ່ຮູ້ ເຮົາຕ້ອງໄດ້ຮຽນຮູ້ເນາະ ກ່ອນຊິເວົ້າ ກ່ອນຊິວ່າ ກະແທກແດກດັນໃສ່ໃຜຫັ້ນນາເດີ. ຂອບອົກຂອບໃຈເດີ ຄົນທີ່ເຂົ້າມາເມັ້ນ ເຂົ້າມາແຊເນາະ. ເອົາ ຂອບອົກຂອບໃຈພີ່ນ້ອງ.